ຕອນນີ້ຂ້ອຍຢູ່ຫາດຊາຍບ້ານອ່າງນ້ອຍ. ບ່ອນທີ່ຂ້ອຍຢູ່ນີ້ ໂຕນີ້ຈະເປັນດອນຂະໜາດນ້ອຍ ທີ່ເຮົາສາມາດຂ້າມໄປຂ້າມມາໄດ້. ນອກຈາກດອນໂຕນີ້ແລ້ວ ກໍຍັງມີດອນອີກຫຼາຍໆດອນທີ່ຢູ່ໃນນີ້ ເຊິ່ງມັນກໍເປັນສີສັນໃຫ້ຫາດຊາຍບ້ານອ່າງນ້ອຍນີ້ໜ້າສົນໃຈທີ່ສຸດເລີຍ. ຖືວ່າເປັນຫາດຊາຍທີ່ມີວິວທີ່ຫຼາກຫຼາຍ ແລະກໍສວຍງາມ. ຢູ່ບໍລິເວນທາງຫຼັງຂ້ອຍນີ້ ໂຕນີ້ຈະເປັນນ້ຳທີ່ເຮົາສາມາດລົງຫຼິ້ນນ້ຳໄດ້ເລີຍ. ເຂົາເຈົ້າຈະມີເຂດກັ້ນໃຫ້ເຮົາຫຼິ້ນນ້ຳສະເພາະ ແລະຢູ່ນີ້ຈະມີບໍລິການແບບຄົບຄັນເລີຍ ບໍ່ວ່າຈະເປັນເຄື່ອງດື່ມ ອາຫານ ແລ້ວກໍນອກຈາກນັ້ນມີເຮືອໃຫ້ເຮົາໄດ້ພາຍ ເປັນເຮືອຄາຍັກ ເຊິ່ງເປັນກິດຈະກຳທີ່ມາຫຼິ້ນນ້ຳແລ້ວຕ້ອງໄດ້ເຮັດ ຖ້າບໍ່ເຮັດນີ້ຖືວ່າພາດສຸດໆເລີຍ. ມີຫ້ອງນ້ຳບໍລິການ ທຸກຢ່າງນີ້ຄືຄົບຈົບຢູ່ນີ້. ປີກາຍປີກ່ອນຂ້ອຍມາຫັ້ນ ຢູ່ບໍລິເວນນີ້ຈະເປັນຫາດຊາຍໝົດ ຈະເປັນຫາດຊາຍທີ່ກວ້າງ ແຕ່ວ່າປີນີ້ຫັ້ນ ຫາດຊາຍບ່ອນນີ້ຫາຍໄປ ແຕ່ເຮົາຈະໄດ້ບ່ອນຫຼິ້ນນ້ຳເພີ່ມຂຶ້ນມາ. ບ່ອນຫຼິ້ນນ້ຳກໍຊິຫຼາຍປີນີ້. ຢູ່ນີ້ຫັ້ນບັນຍາກາດໂຄດດີເລີຍ ດີສຸດໆເລີຍ. ບັນຍາກາດຈະເປັນປະມານນີ້ເລີຍ ເປັນຫາດຊາຍທີ່ໃຫຍ່ ກວ້າງ ຍາວ ມີເນື້ອທີ່ຫຼາຍ. ເຂົາເຈົ້າຊິມີບ່ອນນັ່ງແບບນີ້ ຢູ່ຕິດກັບແຄມນ້ຳແບບນີ້ເລີຍ ແລ້ວກໍຊິມີຄັນຮົ່ມກາງໃຫ້ເວລາທີ່ແດດອອກ. ຖ້າວ່າໃຜຢາກເອົາໂຕະເອົາຕັ່ງມານັ່ງແຄມປິງເອງກໍໄດ້ ຫຼືວ່າຊິມາໂຕເປົ່າມານັ່ງຫຼິ້ນຢູ່ນີ້ກໍໄດ້ຄືກັນ. ເປັນບ່ອນທີ່ໃຫ້ທັງຄວາມສວຍງາມ ແລ້ວກໍໃຫ້ທັງເປັນການພັກຜ່ອນໃນໂຕເລີຍ. ໂຕນີ້ຈະເປັນບັນຍາກາດໂຊນທີ່ຢູ່ຕິດກັບແຄມນ້ຳ ຈະເປັນປະມານນີ້ເລີຍ. ຍ່າງຂຶ້ນມາເທິງກໍຊິມີຕູບແບບນີ້ລຽນໄປຈຳນວນຫຼາຍ. ຈະມີໂຊນໃຫ້ນັ່ງຫຼາຍຈຸດຫຼາຍມຸມເລີຍ. ມຸມນີ້ແມ່ນຈະລຽນໄປຈຳຮອດພຸ້ນ ແມ່ນຈະມີບ່ອນນັ່ງໃຫ້ເບິດເລີຍ. ເຊິ່ງລັກສະນະບ່ອນນັ່ງກໍຊິເປັນຕູບແບບປະມານນີ້ແຫຼະ. ບ່ອນທີ່ຂ້ອຍຢູ່ນີ້ ໂຕນີ້ຈະເປັນຫົວຫາດບ້ານອ່າງນ້ອຍ. ບໍລິເວນນີ້ຈະມີເຮືອຂອງປະຊາຊົນຊາວບ້ານບ້ານອ່າງນ້ອຍນີ້ແຫຼະ. ເຂົາເຈົ້າກໍຊິມາຈອດຢູ່ນີ້ລຽນເຕັມໄປເລີຍ ເປັນຈຳນວນຫຼາຍເລີຍແຫຼະ. ເຊິ່ງຖ້າວ່າໃຜຢາກໄປດອນຕ່າງໆ ດອນນ້ອຍໆຫັ້ນນະ ສາມາດໃຫ້ຊາວບ້ານທີ່ມີເຮືອພາໄປກໍໄດ້ ກໍອາດຈະມີຄ່າໃຊ້ຈ່າຍເລັກໆນ້ອຍໆ. ບ່ອນນີ້ຫັ້ນມັນຊິເປັນຫີນແບບນີ້ ເປັນຫີນໃຫຍ່ ແລ້ວກໍມີຈຳນວນຫຼາຍເລີຍ ເປັນບໍລິເວນທີ່ກວ້າງ. ມັນກໍໃຫ້ຟີລໄປອີກຟີລໜຶ່ງໃນການມາຫາດຊາຍ ແລ້ວກໍມີທັງບ່ອນທີ່ເປັນດອນນ້ອຍໆ ສາມາດຂ້າມໄປຂ້າມມາໄດ້. ໂຕນີ້ແຫຼະເປັນສະເໜ່ຂອງຫາດຊາຍບ້ານອ່າງນ້ອຍເມືອງສັງທອງ. ວິວມັນມີຄວາມຫຼາກຫຼາຍ ແລ້ວກໍຄ່ອນຂ້າງໃຫ້ຄວາມສວຍງາມ ເປັນອັນດັບຕົ້ນໆຂອງການມາຫຼິ້ນຫາດຊາຍຢູ່ນະຄອນຫຼວງເລີຍ. ຂ້ອຍກໍຍົກໃຫ້ບ່ອນນີ້ເປັນອີກບ່ອນໜຶ່ງທີ່ມີວິວຫຼາກຫຼາຍທີ່ສຸດແຫ່ງໜຶ່ງເລີຍ. ຕອນນີ້ຂ້ອຍຢູ່ໜຶ່ງໃນດອນທີ່ຢູ່ໃນຫາດຊາຍ ຈະເປັນປະມານນີ້ ໂຄດງາມເລີຍ. ແລ້ວກໍມີອີກຫຼາຍໆດອນເດີຢູ່ນີ້. ຢູ່ບໍລິເວນທາງຫຼັງຂ້ອຍ ທາງລຸ່ມນີ້ກໍຊິມີດອນ ບ່ອນລະເລັກບ່ອນລະນ້ອຍ ລາມຂຶ້ນໄປຮອດເທິງພຸ້ນເລີຍ. ແຕ່ລະດອນແຕ່ລະບ່ອນກໍຊິມີຕົ້ນໄມ້ຂຶ້ນຢູ່ໝົດເລີຍ ແລ້ວມັນກໍເຮັດໃຫ້ຮູ້ສຶກວ່າມັນເປັນຄ້າຍໆແບບເປັນເກາະຢູ່ກາງດອນເລີຍ. ມັນກໍໃຫ້ຄວາມສວຍງາມ ສ້າງສີສັນໃຫ້ກັບຫາດຊາຍຢູ່ບ້ານອ່າງນ້ອຍນີ້. ມັນຈະເປັນດອນປະມານນີ້ ຈະມີຫຼາຍຈຸດຫຼາຍບ່ອນ ເຮົາສາມາດມາຫຼິ້ນໄດ້ເບິດເລີຍ. ຖ້າວ່າໃຜມາຫຼິ້ນຫັ້ນ ຍ່າງເລາະເບິ່ງໂລດ ແຕ່ລະບ່ອນມີແຕ່ບ່ອນງາມໆ. ແຕ່ລະດອນແຕ່ລະບ່ອນທີ່ເຮົາມາ ມັນກໍຊິມີນ້ຳແບບນີ້ແຫຼະ ທີ່ມັນໄຫຼຜ່ານໄປເລື້ອຍໆແບບນີ້. ມັນກໍຊິເປັນແບບຄ້າຍໆຫ້ວຍນ້ອຍໆແບບນີ້. ດອນນ້ອຍໆແຕ່ລະບ່ອນມັນກໍຊິມີຕົ້ນໄມ້ນ້ອຍແບບນີ້ຂຶ້ນຢູ່ເປັນຈຳນວນຫຼາຍເລີຍ. ອາກາດສົດຊື່ນບໍລິສຸດສຸດໆເລີຍ. ສຳລັບໃຜບໍ່ຮູ້ວ່າຊິໄປຫຼິ້ນຢູ່ໃສ ຫາດຊາຍບ້ານອ່າງນ້ອຍ ຂ້ອຍຢາກແນະນຳເລີຍ. ເປັນບ່ອນທີ່ສວຍງາມ ໃຫ້ທັງຄວາມມ່ວນໃນການຫຼິ້ນນ້ຳ ແລ້ວກະຜ່ອນຄາຍມື້ພັກຜ່ອນ.